ບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວທາງສະຖານີໂທລະພາບແຂວງເຊກອງ. ເມືອງລະມາມສຳເລັດກອງປະຊຸມຄະນະບໍລິຫານງານພັກເມືອງທ້າຍສະໄໝທີ 9. ກອງປະຊຸມຄະນະບໍລິຫານງານພັກເມືອງລະມາມທ້າຍສະໄໝທີ 9 ແລະ ທາບທາມບຸກຄະລາກອນສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກເມືອງສະໄໝທີ 10 ຮອບທີ 3 ໄດ້ດຳເນີນມາເປັນເວລາ 3 ວັນ ແລະ ໄດ້ປິດລົງຢ່າງຈົບງາມໃນວັນທີ 13 ມີນາ 2025 ຢູ່ທີ່ສະໂມສອນໃຫຍ່ຂອງເມືອງ, ໂດຍເປັນປະທານຂອງສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງເຊກອງ, ສະຫາຍ ຂັນຕີ ສີລະວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງ, ຜູ້ຊີ້ນຳການກະກຽມດຳເນີນກອງປະຊຸມໃຫຍ່ອົງຄະນະພັກເມືອງລະມາມ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ເລຂາໜ່ວຍພັກຮາກຖານບ້ານ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍ ປະລິນຍາເອກ ຕຸລາວັນ ວົງໄຊ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງລະມາມ ລາຍງານຜົນການດຳເນີນຊີວິດການເມືອງຂອງຄະນະບໍລິຫານງານພັກເມືອງທ້າຍສະໄໝທີ 9 ເຊິ່ງຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງລາຍງານການເມືອງສອງພາກ, ຜ່ານແຜນພັດທະນາເສດຖະກິດສັງຄົມ. ຈາກນັ້ນຜູ້ແທນກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນຢ່າງຟົດຟື້ນ. ໂດຍລວມເຫັນວ່າມີຄວາມສອດຄ່ອງເຂົ້າໃນການກຳນົດທິດທາງ, ຄາດໝາຍຕົ້ນຕໍ, ວຽກງານຈຸດສຸມ ແລະ ມາດຕະການແກ້ໄຂບັນຫາ 5 ປີຕໍ່ໜ້າໃຫ້ມີຜົນສຳເລັດ. ຮັບຟັງການຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງທ້າຍສະໄໝທີ 9 ເຊິ່ງໄດ້ຍົກຫຼາຍບັນຫາທີ່ພົ້ນເດັ່ນ ແລະ ຂໍ້ຄົງຄ້າງ ເພື່ອໄດ້ຮັບການປັບປຸງໃຫ້ດີຂຶ້ນ. ຈາກນັ້ນກອງປະຊຸມກໍໄດ້ມີການດຳເນີນການປ່ອນບັດທາບທາມບຸກຄະລາກອນເປົ້າໝາຍສະໝັກຮັບເລືອກຕັ້ງເຂົ້າຄົງປະກອບຄະນະບໍລິຫານງານພັກເມືອງສະໄໝທີ 10 ຮອບທີ 3 ຕື່ມອີກ. ໂອກາດນີ້ ສະຫາຍ ເຫຼັກໄຫຼ ສີວິໄລ ກໍໄດ້ມີຄຳເຫັນເນັ້ນໜັກໃຫ້ຄະນະພັກ, ຄະນະນຳເມືອງ ຕ້ອງເອົາໃຈໃສ່ພິເສດດ້ານເນື້ອໃນ, ດ້ານໂຄງສ້າງໃຫ້ຖືກຕ້ອງສົມບູນ, ດ້ານໂຄງປະກອບບຸກຄະລາກອນ ແລະ ການກຳນົດແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າ, ພ້ອມທັງສ້າງຂະບວນການປຸກລະດົມພໍ່ແມ່ປະຊາຊົນບັນດາເຜົ່າ ປະດັບປະດາ ພ້ອມກັນອະນາໄມໃຫ້ມີຄວາມສະອາດ ແລະ ປະດັບປະດາໃຫ້ມີຄວາມສວຍງາມ, ເປີດຂະບວນການແຂ່ງຂັນສິລະປະ ແລະ ກິລາ, ຈັດສັນຖະໜົນຫົນທາງ, ຄຸ້ມຄອງການຈະລາຈອນເພື່ອໃຫ້ມີຄວາມປອດໄພ, ປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້, ບັນຫາຢາເສບຕິດ, ຂີ້ລັກງັດແງະ, ການຄ້າມະນຸດ ແລະ ຄ້າອາວຸດ, ເຮັດໃຫ້ບ້ານເມືອງມີຄວາມສະຫງົບສຸກ, ມີຄວາມເປັນລະບຽບຮຽບຮ້ອຍ ແລະ ເຮັດໃຫ້ການດຳເນີນກອງປະຊຸມໃຫຍ່ສຳເລັດຕາມລະດັບຄາດໝາຍທີ່ວາງໄວ້.